ກງເຫັດເຜາະພີ່ນ້ອງ ແກງເຫັດເຜາະ ເບິ່ງນີ້ ພ້ອມເສີບແລ້ວ ໜ້າກິນມາກ ມາເດີຈ້າ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ຕ້ອງດອມແຕ້ມແຫຼມ ມື້ນີ້ສາວຊະນີຊິມາເຮັດເມນູ ທັກທາຍສະບາຍດີເດີພີ່ນ້ອງ ຕອນທ່ຽງ ເຫັດເຜາະພີ່ນ້ອງ ເຫັດເຜາະ ຊື້ເຫັດເຜາະມາໂລໜຶ່ງ ຊິລ້າງ ມື້ເຊົ້ານີ້ໄປກິນນຳນ້ອງດາວ ດາວກໍຊື້ເຫັດເຜາະຂາຍ ໂລລະແສນ ອັນນີ້ເອົາສອງແບບພີ່ນ້ອງເອີຍ ຊື້ເຫັດເຜາະຂາຍ ກັບເຫັດເຜາະໜັງໃສ່ກັນ ເຫັດເຜາະໜັງມັນຊິແພງ ກິໂລລະແສນປາຍ ແສນແປດ ແສນເຈັດ ແສນແປດ ເລີຍບໍ່ໄດ້ເອົາເບິດ ເລີຍເອົາເບິດ. ມາລ້າງແບບນີ້ ລ້າງແບບຖູໆ ໃສ່ນ້ຳ ເປັນຈານໄຟເອົາບໍ່? ທຳມະດາເຮົາກໍຊິເຮັດໃສ່ເຕົາແກັສ. ເຫັດເຜາະຜາຍນະ ສັ່ງແຕ່ຂີ້ຄ້ານລ້າງນ້ຳ. ເຫັດປວກຢູ່ນີ້ເນາະ. ເຮົາບໍ່ໄດ້ໄປຕະຫຼາດນັ້ນ ຕະຫຼາດນ້ອຍ ຕະຫຼາດໃຫຍ່ນະມີເບິດ ມີເບິດສູ່ເຫັດ ເບິດສູ່ສັງ. ໄປຕະຫຼາດນ້ອຍ ເຫັນແຕ່ເຫັດເຜາະ ອັນນາງກັບເຜາະຜາຍນີ້ແຫຼະ. ເຫັດລະໂງກກໍບໍ່ມີ ອາປືສັ່ງເຫັດລະໂງກ ໄປຫຼາຍວຽກ ກໍເລີຍບໍ່ໄດ້ແວ່ອັນນັ້ນ ກໍເລີຍບໍ່ໄດ້ເລາະຕະຫຼາດ ເລາະຕະຫຼາດດຽວ. ແລ້ວບໍ່ໄດ້ໄປ. ແລ້ວ ມີແຕ່ອັນ ອີກ 3 ອາທິດຈັ່ງໄປເອົາອັນບັດ. ຢາກໄປຫາເດ້ເນາະ. ແມ່ສາກແບັດ. ສາກແບັດຢູ່. ແມ່ສາກແບັດໃນຫຼັງຕູ້ນັ້ນເດ້. ເຫັດເຜາະໜັງບັດດຳປຶ້ໆ ຫຼັງຕູ້ເຢັນ ຫຼັງຕູ້ ໃກ້ໆ ຫຼັງຕູ້ເຢັນນັ້ນ. ບໍ່ໄດ້ສາກບໍ? ຕັ້ງໄວ້ຊື່ໆນະ. ໂອ້ ເວົ້າຜິດຊັ້ນນະ. ສາກແດ່. ຊື້ໃສ່ກັນເຫັດເຜາະໜັງເຄິ່ງໂລ ເຫັດເຜາະຜາຍເຄິ່ງໂລ. ດຳປື້ໆ ຈັກເຂົາເຈົ້າໄປເກັບມາແຕ່ທີ່ໃດ. ຫິວເຂົ້າແລ້ວ ບ່າຍໂມງກໍບໍ່ໄດ້ກິນເຂົ້າກິນນ້ຳ. ບ່າວຕາວັນໄດ້ອັນໃຊ້ສອຍເງິນເສັ້ນໃໝ່ ເສັ້ນດຽວກໍເປັນພັນບາດ. ໃຫ້ແຕ່ເຮົາມີຕົວເກົ່າໄປຂາຍ. ມາພີ່ນ້ອງ ບາດນີ້ລ້າງແລ້ວເປັນທີ່ລຽບຮ້ອຍ. ທີ່ໂທ ສ່ຳຊິກິນ ໂລໜຶ່ງເດ້ພີ່ນ້ອງ ອັນນີ້ນະ ໂລໜຶ່ງ. ຊື້ຜະສົມກັນ ຊື້ເຫັດເຜາະໜັງແດ່ ຊື້ເຫັດເຜາະຜາຍແດ່ ແລ້ວກໍມາລ້າງ ກໍຊິມາແກງ. ມື້ເຊົ້ານີ້ກໍໄປກິນນຳນ້ອງດາວ ແຊບໆ ເຫັດເຜາະຜາຍມື້ເຊົ້ານີ້ ແຕ່ນ້ອງດາວເພິ່ນກໍແບ່ງໜຶ້ງແດ່ ແຕ່ວ່າເຮືອນເຮົາມັນຫຼາຍຄົນ ສ່ຳໜຶ້ງບໍ່ອີ່ມ ເຮົາຕ້ອງຜ່າແລ້ວກໍແກງເບິດພີ່ນ້ອງ. ແລ້ວກໍມາໃສ່ຜັກຕິ້ວ ຜັກຕິ້ວນີ້ ເກັບຜັກອີ່ຕູ້ໃຫ້ແມ່ແດ່ລູກ. ໂອເຄ ເຮົາກໍຊິມາແກງບາດນີ້ພີ່ນ້ອງ ເລີ່ມແກງກັນໄດ້ເລີຍ. ອະໄລແນ່ນອນຈ້ະ. ອັນນີ້ຄືຕອນປາແດກຕອນໃສ່ນະຄະ ທີເດັດ ທີເດັດ ທີເດັດຄືປາແດກຕອນ. ແກງເຫັດເຜາະໃສ່ນ້ຳອອເຈາະ ໃສ່ນ້ຳປາໄຫຼ. ເຮົາໃສ່ຫຼາຍແລ້ວເຮົາຢ້ານບໍ່ອີ່ມ. ມັນຕ້ອງໃສ່ຫຼາຍຈ້າ ອາເຈາະໄມ່ອີ່ມນະ ຄົນເຍອະ. ຕຳເຂົ້າເບືອໃສ່ກ່ອນເດີ ພິກນຳ ໃສ່ເຂົ້າເບືອນຳເດ້ພີ່ນ້ອງ. ຄືໃສ່ເຂົ້າເບືອ? ແກງເຫັດເຜາະໃສ່ເຂົ້າເບືອ. ຈະໄດ້ກິນແກງເຫັດເຜາະວັນນີ້. ເຂົ້າແລ້ວເຮົາກໍຊິມາຫາສອນລູກຮວກພີ່ນ້ອງ. ນ້ຳລ້າງຄົກກ່ອນເດີ. ຕໍ່ໄປກໍຈະເປັນນ້ຳລ້າງຄົກ. ນີ້ພີ່ນ້ອງ ມາເບິ່ງໃກ້ໆ ມີຮອດຫົວກຸ້ງ ບໍ່ມີຄວັນ. ມີທັງເຜາະໜັງ ແລະ ເຜາະພ້າຍ. ມີສອງສີ ມັນກໍຈະສວຍ. ປ້າດ ພີ່ນ້ອງປ້ອງປາຍ ແຕກຕ່າງກັນ ລາຄາກໍຕ່າງກັນ. ມັນຊິບໍ່ແຍະເດ້ ມັນຊິນຸ້ມໆ ເວລາເຮົາແກງສຸກ. ລໍໃຫ້ເຂົ້າເບືອສຸກກ່ອນແປັບໜຶ່ງ. ເຮົາຈະໃສ່ຜັກຕູ ມັນຈະເຄັມ ແລ້ວມັນຈະໄມ່ແຊບ. ຄົນກັນ ເຂົ້າເບືອຕິດກັນ. ໃສ່ຜັກນາງຕູ້ລົງໄປ ໃສ່ຜັກອີ່ຕູລົງໄປນະຄະ. ທີເດັດຢູ່ທີ່ຜັກອີ່ຕູ ຫອມໆ ພີ່ນ້ອງ ແຊບ. ມາພີ່ນ້ອງ ບາດນີ້ເລີ່ມໃສ່ຜັກອີ່ຕູແລ້ວ ຫອມເດ້. ມາ ວ້າວ ວ້າວ ພີ່ນ້ອງ ແກງເຫັດເຜາະເດີ ມາກິນນຳກັນເດີ. ແກງເຫັດເຜາະກິນທ່ຽງພີ່ນ້ອງ ແຊບໆ ນຳກັນຈ້າ ພີ່ນ້ອງປ້ອງປາຍ. ວ້າວ ຫອມ ຫອມ 10 ຫຼັງຄາເຮືອນ. ວ້າຍ ໂອເຄ ໃສ່ນ້ຳໜ້ອຍໆ ນ້ຳອອເຈາະ. ວ້າວ ໂອເຄ ບາດນີ້ພີ່ນ້ອງ ພ້ອມເສີບ. ໄປກິນນຳກັນພີ່ນ້ອງ.